ສະບາຍດີ, ມື້ນີ້ເຮົາຈະມາສອນການເຕີມເພັດເນາະ ໂດຍໂທລະສັບ. ຕອນທີໜຶ່ງເລີຍ ເຮົາຕ້ອງມີເງິນກ່ອນ. ຕອນນີ້ເຕີມເງິນກ່ອນ. ເຂົ້າ BCL One ເນາະ, ຈ່າຍມູນຄ່າໂທ. ໂອເຄ ໄປປະມານ ທົດລອງ 10 ພັນ ຊຳລະ. ຕອນນີ້ກໍມີເງິນແລ້ວເນາະ. ຕໍ່ໄປກໍຄືເຮົາຕ້ອງເຂົ້າເກມ. ແລ້ວກະເຮົາເອົາລະຫັດ ID ຂອງເຮົາທຸກໆອັນເລີຍ 153 ປະມານນີ້ ໂອເຄບໍ່? ແລ້ວກະຕໍ່ຈາກນັ້ນ ເຮົາກໍເຂົ້າໄປໃນ ຖ້າແມ່ນ iPhone ຈະເປັນ Safari ຖ້າແມ່ນ Android ກໍຈະເປັນພວກ Google ນີ້ແຫຼະ. ຂຽນເຂົ້າໄປວ່າ Close Shop. ເຫັນລະ Close Shop ແລ້ວ ແລ້ວກໍຕິກເຂົ້າໄປ. ເມື່ອເຮົາຕິກເຂົ້າໄປແລ້ວ ເຮົາຈະເຫັນຫຼາກຫຼາຍເກມເນາະ, ເຊິ່ງຖ້າເຮົາເຕີມເກມເຂົ້າໄປ ເຮົາຈະເຂົ້າໄປ. ອັນນີ້ຈະເປັນ ID ທີ່ເຮົາປ້ອນໃສ່ ແລ້ວກໍໂຕທີສອງແມ່ນການເລືອກເຕີມເງິນ. ຖ້າເຮົາຕ້ອງມາຄລິກທາງລ່າງກ່ອນວ່າເຮົາໃຊ້ເບີຫຍັງ. ຖ້າເຮົາມາຄລິກ ຕອນນີ້ຂ້ອຍໃຊ້ເບີລາວໂທລະຄົມນະ ຄື 7 ເພັດນີ້ຈະຖືກເງິນຢູ່ປະມານ 1000 ກີບ. ເຮົາຈະເຕີມ 10 ພັນ. ຕອນນີ້ 33 ເພັດຄື 5 ພັນ. ໂອເຄ 67 ເພັດຄື 10 ພັນ. ສະນັ້ນເຮົາກໍປ້ອນ Gmail ໃສ່. ບໍ່ເອົາແລ້ວຕົວນີ້ນະ ໃສ່ .com ສັ່ງຊື້ໃຫ້ເຂົາ. ພໍມີຫຍັງຜິດພາດ ເຮົາຕ້ອງກັບຄືນໄປກ່ອນ. ໂອເຄ ເຂົ້າໄປໃໝ່ເນາະ, ຕິກເບີຫຼັກຫ້າ 67 ພັນ ID ຄົບ Gmail 2018 ລືມ Gmail gmail.com ນະ, ເຮົາກໍເຂົ້າໄປ. ລືມຕິກນະ. ຕົວນີ້ໄດ້ແລ້ວ. ຢືນຢັນ ມັນຈະໂຊ ID ເຮົາ ແລ້ວກໍຊື່ໃນເກມ ນີ້ກໍຄືຊຳລະເງິນທາງຫຼັກຫຍັງປະມານນີ້. ໂອເຄ ຕໍ່ໄປ ນີ້ເປັນເບີຂອງຂ້ອຍນະ ແລ້ວກໍ continue ໄປ. ມັນຈະສົ່ງລິງມາໃຫ້ທາງ message ພິມເຂົ້າໄປ 248 ແລ້ວກໍ confirm. ໄດ້ແລ້ວເນາະ. ຄືເພັດຂ້ອຍມີ 100 ປາຍ ຖ້າວ່າເຕີມ 60 ປາຍກໍຈະມີຢູ່ເກືອບ 200. ຍັງບໍ່ເຂົ້າ ເຮົາຕ້ອງ reload ໃໝ່ ເຮົາຕ້ອງ reload ມາໃໝ່ reload ເກມໃໝ່. ໂອເຄ ເຂົ້າມາແລ້ວນີ້ 250. ຖ້າຖືກໃຈກໍກົດໄລ ກົດແຊ ຫຼືວ່າເກັບຄວາມຮູ້ນີ້ໄປບອກຕໍ່. ໂອເຄ ຊ່ອງ Toppy Channel ກໍມາໂຍກໃຫ້ເຂົາ.